ສະບາຍດີຕອນເຊົ້າເນາະທຸກຄົນເນາະ ກັບບັນຍາກາດບ້ານເຮົາເນາະ. ມາລຽບເບິ່ງສວນມື້ເຊົ້າ ເພາະວ່າມື້ຄືນນີ້ຟ້າລົມເນາະ ຟ້າລົມ ຖືວ່າຝົນຕົກໜັກທຸກຄົນ. ເບິ່ງແຕ່ນ້ຳເນາະ ຮົ້ວເຮົາຢູ່ລຸ່ມພຸ້ນ ທີ່ເຮົາເຮັດລັດນັ້ນ ໄປກັບນ້ຳເລີຍເນາະ ພັງເລີຍ. ແລ້ວກະມາລຽບເບິ່ງສວນໝາກແຕງ ແຕ່ວ່າມາລຽບໆເບິ່ງໜ້ອຍໜຶ່ງມື້ກີ້ ດຽວອີກເຂົ້າໄປລຽບເບິ່ງອີກເນາະ. ແຕ່ວ່າຝາຍກັນນ້ຳທີ່ເຮົາເຮັດເພື່ອທີ່ຈະຫົດນ້ຳໝາກແຕງນັ້ນກະໂດນຖະຫຼົ່ມຄືກັນທຸກຄົນ. ດຽວນີ້ຝົນຍັງຕົກຢູ່ເນາະ ມື້ຄືນນີ້ຖືວ່າຟ້າລົມແຮງພໍສົມຄວນ. ກະ ໂອ້ຍ ໄດ້ຍິນສຽງຟ້າລົມມື້ຄືນນີ້ກໍພະຍາຍາມໃຫ້ເຊົາເນາະ ເພາະວ່າຢ້ານໆແຫຼະທຸກຄົນ ເພາະວ່າໝາກແຕງເລີ່ມທີ່ຈະໃຫຍ່ເນາະ ເພາະວ່າຟ້າລົມມາຢ້ານມັນຫັກເນາະ ຫັກຖືວ່າມີຜົນເສຍຫາຍຫຼາຍ. ແຕ່ມາເບິ່ງນ້ຳກໍຖືວ່າຍາວພໍສົມຄວນພຸ້ນແຫຼະ ຂຶ້ນຮອດພຸ້ນແຫຼະເນາະ ນ້ຳ. ໂອ້ຍ ໜັກໆເນາະ ມື້ຄືນນີ້ ກໍເລີຍລຽບມາເບິ່ງ ດຽວໄປເບິ່ງນຳກັນ. ແລ້ວຝາຍກັນນ້ຳເນາະທຸກຄົນ ພັງຄືກັນເນາະ. ອັນນີ້ບໍ່ເຫຼືອຫຍັງເລີຍທຸກຄົນ ເປັນຝາຍກັນນ້ຳເພື່ອທີ່ຈະຫົດເນາະ ຫົດນ້ຳນີ້ ຍັງເຫັນແຕ່ອັນນີ້ອັນດຽວນີ້ ຄາຢູ່ນີ້ກັບໂຕນັ້ນເນາະ. ໄດ້ມາແປງຄືນໃໝ່ໝົດແຫຼະ ແລ້ວໄປລຽບເບິ່ງສວນໝາກແຕງກ່ອນ. ໂອ້ ພໍໜັກພໍສົມຄວນ ແຕ່ວ່າຍັງແຄນທີ່ວ່າຕາມໜຸ່ມນ້ອຍສັງເກດເບິ່ງເນາະ ກໍໝາກແຕງນີ້ຍັງບໍ່ເປັນຫຍັງເນາະ ຍັງແຄນໜ້ອຍໜຶ່ງ ນີ້ຍັງບໍ່ຫັກລົງ ແຕ່ວ່າຟ້າລົມແຮງພໍສົມຄວນ ຍັງແຄນທີ່ວ່າອາດຈະເປັນເລື່ອງໄມ້ເນາະ ເລື່ອງໄມ້ທີ່ເຮົາ ຫຼັກທີ່ເຮົາປັກເນາະ ເປັນຮາງ ກໍອາດຈະຍັງແຂງແຮງ. ມື້ຄືນນີ້ ໂອ້ຍ ຟ້າລົມນີ້ກໍຢ້ານໆຢູ່ວ່າໃຫ້ເຊົາຊະເນາະ ກໍລຸ້ນໆ ແຕ່ວ່າມາເບິ່ງມື້ນີ້ກໍດີໃຈໜ້ອຍໜຶ່ງ ແຕ່ວ່ານີ້ມີຜົນເສຍຫາຍ ລົ້ມລົງ ມັນຫັກນີ້ຖືວ່າເສຍຫາຍໄປຫຼາຍເນາະ ຖ້າມັນຫັກລົງນີ້ ແບບນີ້ແຫຼະ ຢ້ານແບບນີ້ເນາະ. ຕ້ອງໄດ້ເອົາເຊືອກນ້ອຍນີ້ມາມັດຄືນ ກໍອາດຈະມີແຫຼະ ໂຕລົມ ລົມໜ້າຈະຫຼາຍຢູ່ ເພາະວ່າໝາກແຕງກຳລັງໃຫຍ່ຂຶ້ນ ແລ້ວກະແຕກອອກມາຫຼາຍນີ້ ຄືແບບນີ້ນີ້ ອັນນີ້ກໍລົ້ມລົງແລ້ວນີ້ ບາງຂະແໜງເນາະທີ່ມັນແຕກອອກໄປ ກໍອາດຈະລົ້ມ. ຕື່ນເຊົ້າມາກະຟ້າວມາ ຟ້າວມາຢ້ານເນາະ ມາລຽບເບິ່ງວ່າເປັນແນວໃດນີ້ ຄືໂຕນີ້ກໍຕີມາທາງນີ້ເລາະ ມັນມີເປັນຂະແໜງເນາະ ແບບບາງທີນີ້ໂຕເຮົາມັດນີ້ຮັບບໍ່ໄດ້ ຮັບບໍ່ໄດ້ກໍຕ້ອງໄດ້ລົ້ມລົງມາ ນີ້ຄືແບບນີ້ ເຮົາຕ້ອງໄດ້ມາມັດຄືນ ເພາະວ່າດຽວນີ້ນີ້ໝາກແຕງກໍເລີ່ມທີ່ຈະເປັນໝາກເປັນຜົນແລ້ວ ດຽວເປັນໝາກມາແລ້ວນີ້ຮັບບໍ່ໄດ້ແລ້ວເນາະ ຢ້ານວ່າຈະຮັບບໍ່ໄດ້ ຕ້ອງໄດ້ມາມັດຄືນ. ພໍດີ 3 ອາທິດປາຍແລ້ວເນາະທຸກຄົນ ປາຍ 2 ມື້ມື້ນີ້ 3 ອາທິດກັບ 2 ມື້ມື້ນີ້ເນາະ ກໍປະມານນີ້ ມາລຽບໆເບິ່ງ ຢ້ານແຕ່ວ່າຈະລົ້ມລົງແລ້ວກໍຫັກເນາະ ຖ້າວ່າຫັກລົງນີ້ຖືວ່າມີຜົນເສຍຫາຍຫຼາຍແຫຼະ ເພາະວ່າໝາກແຕງນີ້ກຳລັງອອກດອກຫຼາຍເດນີ້ ອອກດອກແລ້ວກໍເລີ່ມທີ່ຈະເປັນໝາກເປັນຜົນເນາະ ແລ້ວກໍຖ້າມັນຫັກລົງນີ້ກໍຖືວ່າເສຍຢູ່ຫັ້ນແຫຼະ ເພາະວ່າມັນໃຫຍ່ຂຶ້ນມາແລ້ວນີ້ ຫັກລົງກໍຖືວ່າຕາຍເລີຍ ຖ້າມັນປົງມັນກໍອາດຈະບໍ່ຄືເກົ່າ. ຍັງແຄນທີ່ວ່າຕາມເບິ່ງນີ້ຍັງສະພາບຍັງບໍ່ປານໃດເນາະ ແຕ່ວ່າໂຕທີ່ຂະແໜງມັນແຕກອອກມານີ້ ກໍຖືວ່າລົ້ມລົງກໍຫຼາຍຢູ່ ເພາະວ່າມັນຮັບບໍ່ໄດ້ ເຮົາຕ້ອງໄດ້ມາມັດຄືນ ມາເບິ່ງອີກລັອກໜຶ່ງເນາະ ມາລຽບໆເບິ່ງ ລັອກໂຕເໜືອນີ້ບໍ່ເປັນຫຍັງເນາະ ດຽວມາເບິ່ງລັອກໂຕນີ້ວ່າຊິເປັນແນວໃດ ແຕ່ລະແຖວ ແຕ່ລະຄອງ ໂຕແຕກຂະແໜງຫຼາຍ ໂຕໃຫຍ່ນີ້ ໂຕງາມນີ້ກໍອາດຈະມີບາງຂະແໜງ ຄືໂຕນີ້ນີ້ ອັນນີ້ກໍລົ້ມລົງ ຂະແໜງໂຕນີ້ລົ້ມລົງ ຕ້ອງໄດ້ມາມັດຂະແໜງນີ້ຂຶ້ນອີກເນາະ ລົ້ມລົງເວລາເປັນໝາກນີ້ບໍ່ໄດ້ແຫຼະ ຖ້າລົ້ມລົງແບບນີ້ຕ້ອງໄດ້ມາມັດຄືນ. ໂອ້ ໂຕນີ້ຫຼັກລົ້ມທຸກຄົນ ນີ້ລົ້ມໝົດເລີຍ. ພີ້ ຫຼັກໂຕຈອງພີ້ລົ້ມເນາະ ພີ້ ຫຼຸດອອກ ຫຼັກບໍ່ແພ້ເນາະ. ນີ້ ຫຼັກຫຼຸດອອກ ຖືວ່າຕົກລົງໝົດເລີຍ. ມີຜົນເສຍຫາຍເນາະ ແບບນີ້ເນາະ ອາດຈະເຮັດໃຫ້ກົກໝາກແຕງຫັກບາງກົກນີ້. ເຊືອກອັນນີ້ຫຼັກມັນຮັບບໍ່ໄດ້ເນາະ ລົ້ມລົງ. ດຽວລຽບໆເບິ່ງໂຕໃໝ່ກ່ອນ ດຽວກັບມາແປງເນາະ. ຖືວ່າເສຍຫາຍ ເສຍຫາຍໄປ. ຕື່ນເຊົ້າມາກະໜຸ່ມນ້ອຍກະມາແບບນີ້ແຫຼະ ແຕ່ລະເຊົ້າ ຂອງທຸກໆມື້ເນາະ ຖືວ່າເປັນກິດປະຈຳວັນ ກິດຈະວັດທາງຊາວກະເສດຕະກອນເຮົາ. ຕື່ນເຊົ້າມາຕ້ອງໄດ້ມາລຽບມາເບິ່ງນີ້ ໂຕແຕກ ໂຕຂະແໜງມັນແຕກອອກມານີ້ ຖືວ່າລົ້ມລົງຫຼາຍ ລັອກນີ້ເນາະ ເພາະວ່າແຕກຂະແໜງຫຼາຍ ເຮົາມັດບໍ່ທັນ ເຮົາຕ້ອງໄດ້ມາມັດຄືນ. ມັດຍັງບໍ່ຮຽບຮ້ອຍ ຍັງບໍ່ສຳເລັດເສັດສິ້ນເທື່ອເນາະ ຍັງບໍ່ຄົບ ຍັງບໍ່ຄົບທຸກຂະແໜງນີ້ ມັນສາມາດເຮັດໃຫ້ມັນລົ້ມໄດ້ ຄືແບບນີ້ເນາະ. ຫຼັກ ຢ້ານແຕ່ວ່າຫຼັກນີ້ຈະຫຼຸດອອກເນາະ ຄືມື້ກີ້ນີ້ ອອກມາກໍຖືວ່າເສັດເລີຍ ອັນຕະລາຍສຸດເນາະ ລົ້ມແບບມື້ກີ້ເລີຍ. ຖືວ່າລັອກນີ້ ນີ້ ຂະແໜງທີ່ມັນແຕກອອກມານີ້ ລົ້ມລົງຫຼາຍເນາະ ຄືແບບນີ້ຄືບໍ່ໄດ້ແຫຼະ ແບບນີ້ບໍ່ໄດ້ເນາະ. ເວລາເປັນໝາກນີ້ຖືວ່າຮັບບໍ່ໄດ້ ບໍ່ແພ້ ຄືແບບນີ້ ຕ້ອງໃຫ້ມັນໄຕ່ຂຶ້ນຕາມເຊືອກນີ້ເນາະ ເພື່ອທີ່ຈະເປັນໝາກມາ ມັນສາມາດຮອງຮັບໄດ້. ໂອ້ ນີ້ ອອກມາຫຼາຍແລ້ວ ລັອກນີ້ກໍຖືວ່າບໍ່ໄດ້ເນາະ ຕ້ອງໄດ້ມາມັດຄືນໝົດແຫຼະ ຕາມຂະແໜງທີ່ແຕກອອກມານີ້. ກໍຖືວ່າຍັງແຄນ ຖືວ່າຟ້າລົມແຮງເນາະ ຍັງມີຜົນເສຍຫາຍນີ້ກໍບໍ່ຫຼາຍປານໃດ ກໍອາດຈະມາມັດມາແປງຄືນໄດ້ເນາະ. ກໍຖືວ່າດີໃຈເນາະ ໄດ້ມາສຳຫຼວດເບິ່ງ ແລ້ວກໍຍັງບໍ່ເປັນຫຍັງຫຼາຍເນາະ. ນີ້ ໂຕນີ້ກໍຖືວ່າຫັກ ຫັກອັນໜຶ່ງເນາະ. ຕອນເຊົ້າເນາະທຸກຄົນ ວິຖີຊີວິດຄົນບ້ານເຮົານີ້ແຫຼະ ມາລຽບເບິ່ງສວນຄືເກົ່າເນາະ ຂອງໜຸ່ມນ້ອຍ. ໄປໄດ້ໜຸ່ມນ້ອຍກໍຝາກທຸກຄົນເດີ ໄປກົດໄລ ກົດແຊ ກົດ Subscribe ຫຼືວ່າກົດຕິດຕາມ ເພື່ອທຸກຄົນຈະບໍ່ພາດຄລິບໃໝ່ໆ. ພົບກັນຄລິບໜ້າ.